ຊື່ອສິ່ງທີ່ຕາເຮົາເຫັນບໍ່ ຫຼືເຮົາເຊື່ອໃນສິ່ງທີ່ຕາເຮົາບໍ່ເຫັນ? ໃນພາກຄຳຂອງພະເຈົ້າຕອນນີ້ເນາະ ຢາກໜູນໃຈເຮົາວ່າ ຢາກຖາມພີ່ນ້ອງວ່າ ພີ່ນ້ອງໄດ້ເຫັນພະເຢຊູບໍ່? ແນ່ນອນ ບໍ່ມີຜູ້ໃດເຫັນພະເຢຊູໄດ້ເນາະ ນອກຈາກເຮົາຢາກສຳຜັດດ້ວຍຕົວຂອງເຮົາເອງເນາະ. ເຮົາໄດ້ຮັບຄວາມຮັກຈາກພະເຈົ້າ ເຮົາຈຶ່ງໄດ້ສຳຜັດ. ເຮົາຈະສຳຜັດໄດ້ໂດຍຫຍັງພີ່ນ້ອງ? ໂດຍການເຮົາອະທິຖານກັບພະເຈົ້າເນາະ. ອະທິຖານ ເຮົາໄດ້ສຳຜັດ ຢູ່ບໍ່ຢູ່ເຮົາກໍນ້ຳຕາໄຫຼ ເຮົາກໍຮ້ອງໄຫ້. ຮ້ອງໄຫ້ເພາະຫຍັງ? ເຮົາບໍ່ຮູ້ເຫດຜົນ. ຮ້ອງໄຫ້ເພາະຫຍັງ? ເພາະຄວາມຮັກຂອງພະເຈົ້າມາສຳຜັດ. ອັນນີ້ແຫຼະ ເຮົາບໍ່ສາມາດເຫັນພະເຈົ້າ ບໍ່ສາມາດເຫັນພະເຢຊູໄດ້ ແຕ່ເຮົາສຳຜັດໄດ້. ນີ້ຄືກັນ ເຮົາມາເຊື່ອພະເຢຊູ ເຮົາມາເຊື່ອພະເຈົ້າ ເຮົາບໍ່ເຫັນພະເຢຊູ ແຕ່ເຮົາເຊື່ອພະເຈົ້າຍິນດີ ແລະ ພະເຈົ້າຕ້ອນຮັບ ພະເຈົ້າດີໃຈທີ່ເຮົາເລືອກທີ່ຈະມາເຊື່ອພະເຢຊູ ເຊື່ອໃນສິ່ງທີ່ຕາເຮົາບໍ່ເຫັນ. ສະນັ້ນຫຼາຍຄົນເນາະ ຫຼາຍຄົນໄປໂບດ ຫຼາຍຄົນໄປໂບດ ຫວັງວ່າເຮົາເຊື່ອພະເຈົ້າແລ້ວ ເປັນຫຍັງເຮົາບໍ່ໄດ້ຮັບສິ່ງຕອບແທນຈາກຄົນນັ້ນຄົນນີ້? ແປວ່າເຮົາມາໂບດ ເຮົາບໍ່ໄດ້ຮັບສິ່ງຕອບແທນຈາກມະນຸດເຮົາ ແຕ່ເຮົາໄດ້ສິ່ງຕອບແທນຈາກພະເຈົ້າ ແມ່ນບໍ່ພີ່ນ້ອງ? ເຮົາຕ້ອງເຊື່ອໃນພະເຈົ້າເໝືອນກັບອາບຣາຮາມ. ອາບຣາຮາມເຊື່ອພະເຈົ້າ, ອາບຣາຮາມຮູ້ຈັກພະເຈົ້າ, ອາບຣາຮາມໃກ້ຊິດກັບພະເຈົ້າ, ຮູ້ໃຈພະເຈົ້າວ່າພະເຈົ້າເປັນແນວໃດ ແລະ ພະເຈົ້າໄດ້ທົດລອງຄວາມເຊື່ອຂອງອາບຣາຮາມ ໃຫ້ນຳລູກຊາຍທີ່ຮັກຂອງອາບຣາຮາມໄປຖວາຍໃຫ້ກັບພະເຈົ້າ, ໄປປາດ, ໄປຂ້າ ແລ້ວກໍໄປຖວາຍໃຫ້ກັບພະເຈົ້າ. ແຕ່ອາບຣາຮາມຮູ້ວ່າຈິດໃຈຂອງພະເຈົ້າເປັນແນວໃດ, ອາບຣາຮາມຈຶ່ງຕັດສິນໃຈ ແລ້ວນຳເອົາລູກຊາຍທີ່ຮັກຂອງລາວໄປຖວາຍໃຫ້ກັບພະເຈົ້າ. ເມື່ອໄປຖວາຍແລ້ວເປັນແນວໃດ? ພະເຈົ້າວ່າ ເຮົາພໍໃຈເຈົ້າແລ້ວ, ເຮົາຮູ້ວ່າເຈົ້າມີຄວາມເຊື່ອ. ພະເຈົ້າໄດ້ກະກຽມໂຕແກະໂຕເທີກໂຕໜຶ່ງເນາະ ຢູ່ຂ້າງທາງ ແລ້ວອາບຣາຮາມກໍໄດ້ປ່ອຍລູກຊາຍຂອງລາວ ແລ້ວອາບຣາຮາມກໍໄປເອົາລູກແກະມາຂ້າຖວາຍແທນລູກຊາຍຂອງລາວເນາະ. ອັນນີ້ກໍຄື ເມື່ອເຮົາເຊື່ອ ເຮົາຕ້ອງເຊື່ອດ້ວຍໃຈ ເຮົາເຊື່ອໃນສິ່ງທີ່ເຮົາຫວັງໄວ້ ເຮົາເຊື່ອວ່າ ເຮົາບໍ່ໄດ້ເຊື່ອວ່າ ເຮົາເຊື່ອພະເຈົ້າແລ້ວເຮົາຈະໄດ້ຮັບເງິນ ໄດ້ຮັບເຄື່ອງຂອງຕ່າງໆ ບໍ່ແມ່ນ. ຄວາມຮັກກໍຄືການເສຍສະຫຼະ ກໍຄືການເສຍສະຫຼະ. ພະເຢຊູຮັກເຮົາຫຼາຍທີ່ສຸດ. ພະເຢຊູຮັກເຮົາຈົນບໍ່ມີຄຳບັນຍາຍ. ພະເຢຊູເສຍສະຫຼະເພື່ອທຸກໆຄົນ. ເຮົາເກີດມາມັນບໍ່ມີຜູ້ໃດທີ່ຈະສົມບູນແບບ, ບໍ່ມີຜູ້ໃດຈະເພີເຟັກທຸກຢ່າງ, ທຸກຄົນເປັນຄົນບາບ. ແຕ່ພະເຢຊູພຽງຜູ້ດຽວທີ່ຮັກເຮົາ ແລະ ຍອມເສຍສະຫຼະເພື່ອເຮົາ, ກໍຄືພະເຢຊູຍອມຕາຍເທິງໄມ້ກາງເຂນ, ຍອມທົນທຸກ, ຍອມທົນໂທ້ງນ້ຳລາຍ, ຂ້ຽນຕີຕ່າງໆເນາະ, ເພື່ອມະນຸດທີ່ເປັນຄົນບາບ, ເພື່ອພວກເຮົາທຸກໆຄົນທີ່ເປັນຄົນບາບ. ສະນັ້ນ ພະຄຳພີຕອນນີ້ເນາະ ຈະໄດ້ເຫັນເຖິງຄວາມຮັກຂອງພະເຢຊູທີ່ເສຍສະຫຼະແກ່ເຮົາທຸກໆຄົນ. ສະນັ້ນ ເມື່ອເຮົາໄດ້ຮັບຄວາມຮັກຈາກພະເຈົ້າ, ການເສຍສະຫຼະ ແລະ ພະເຢຊູຍັງຊ່ວຍເຫຼືອເຮົາຫຼາຍສິ່ງຫຼາຍຢ່າງ. ເມື່ອເຮົາຢູ່ດ້ວຍກັນ ຄຣິສຕະຈັກຂອງເຮົາກໍເໝືອນກັນເນາະ, ເຮົາຢູ່ດ້ວຍກັນດ້ວຍຄວາມຮັກ. ຖ້າເຮົາບໍ່ມີຄວາມຮັກ ເຮົາກໍບໍ່ມາພົບກັນ. ຖ້າເຮົາບໍ່ມີຄວາມຮັກ ເຮົາກໍບໍ່ມາຢູ່ທີ່ນີ້ ນະມັດສະການກັນເນາະ. ສະນັ້ນ ອັນນີ້ກໍຄືເກີດຈາກຄວາມຮັກ. ພະເຈົ້າຮັກເຮົາ, ພະເຈົ້າຊົງເປັນພໍ່ ເປັນເພື່ອນ ແລະ ເປັນທີ່ປຶກສາເຮົາເນາະ. ເຮົາມີພະເຈົ້າພຽງຜູ້ດຽວ, ເຮົາມີພໍ່ພຽງຜູ້ດຽວຄືພະເຢຊູ. ເຮົາຊຶ່ງເປັນລູກຂອງພະເຈົ້າຢູ່ທີ່ນີ້, ເຮົາຮັກກັນ ເປັນອັນໜຶ່ງອັນດຽວກັນ, ສາມັກຄີກັນ, ຊ່ວຍເຫຼືອກັນ. ສະນັ້ນ ພະຄຳຂອງພະເຈົ້າເຫຼົ່ານີ້ເນາະ ກໍຈະໜູນຈິດໃຈເຮົາ. ເຮົາຈະເຫັນເຖິງຊີວິດຂອງຜູ້ຍິງຄົນໜຶ່ງເນາະ, ຜູ້ຍິງຄົນໜຶ່ງ ເຮົາຈະເຫັນເຖິງຊີວິດຂອງລາວກໍຄືດ້ານຄວາມເຊື່ອ ກໍຄືບາງຄົນຢາກຮູ້ວ່າຜູ້ຍິງຄົນນີ້ຄືຜູ້ໃດ? ກໍຄືນາງຮູດເນາະ, ນາງຮູດຊຶ່ງເປັນຜູ້ຍິງທີ່ຮັກພະເຈົ້າທີ່ສຸດ ແລະ ຊີວິດຂອງລາວກໍມີຄວາມລຳບາກທີ່ສຸດ ແລະ ຜູ້ຍິງຄົນນີ້ເປັນຊີວິດຂອງລາວກໍຂົມຂື່ນຫຼາຍ, ທັງສາມີລາວກໍຕາຍ, ຄວາມທຸກລຳບາກມາກມາຍກ່າຍກອງເນາະ. ແຕ່ນາງຜູ້ຍິງຄົນນີ້ບໍ່ປະປ່ອຍພະເຈົ້າ. ຜູ້ຍິງຄົນນີ້ຮັກພະເຈົ້າຢູ່ເໝືອນເດີມ, ຮັກແມ່ຍ່າຂອງລາວ. ເຮົາຈະເຫັນເຖິງຄວາມຮັກຂອງລູກເນາະ ທີ່ຮັກແມ່ຍ່າຂອງລາວ, ເຖິງວ່າຈະທຸກຍາກລຳບາກ ແຕ່ລາວກໍຕັດສິນໃຈທີ່ຈະໄປ, ຕັດສິນໃຈທີ່ຈະກ້າວຕໍ່ໄປກັບພະເຈົ້າ, ຕັດສິນໃຈທີ່ຈະໄປກັບພະເຈົ້າ, ບໍ່ຍອມທີ່ຈະທ້ໍຖອຍ, ບໍ່ຍອມທີ່ຈະຫັນຫຼັງໃຫ້ກັບພະເຈົ້າ. ຕັດສິນໃຈໄປ. ສະນັ້ນ ຊີວິດຂອງນາງຮູດນີ້ເນາະ ເຖິງແມ່ນວ່ານາງຈະສູນເສຍບາງຢ່າງ ແຕ່ກໍຍັງໝັ້ນຄົງໃນພະເຈົ້າ, ຍັງໝັ້ນຄົງໃນພະເຈົ້າ. ຖ້າເປັນຊີວິດຂອງເຮົາເນາະ ເຮົາຈະເກີດຄວາມທໍ້ແທ້, ໝົດກຳລັງໃຈ, ບໍ່ມີຜູ້ໃດທີ່ຈະຊ່ວຍເຮົາ, ແຕ່ນາງຮູດບໍ່ຍອມທໍ້ແທ້, ບໍ່ຍອມທີ່ຈະຫັນຫຼັງໃຫ້ກັບພະເຈົ້າ, ນາງຮູດຕັດສິນໃຈທີ່ຈະສູ້ກັບພະເຈົ້າ, ໝັ້ນຄົງໃນພະເຈົ້າ. ເຖິງແມ່ນຊີວິດຂອງລາວຈະຂົມຂື່ນຫຼາຍ, ມີຄວາມລຳບາກຫຼາຍ, ແຕ່ວ່ານາງຮູດຍັງສາມາດທີ່ຈະກ້າວຕໍ່ໄປ, ກ້າວຕໍ່ໄປກັບພະຍາ, ກ້າວຕໍ່ໄປກັບພະເຈົ້າ. ເມື່ອເຮົາຕັດສິນໃຈທີ່ຈະໄປກັບພະເຈົ້າ, ພະເຈົ້າຮັບຮອງຊີວິດຂອງເຮົາ, ພະເຈົ້າຮັບຮອງ, ພະເຈົ້າຈະລ້ຽງດູ, ພະເຈົ້າຈະຊ່ວຍເຫຼືອເຮົາ. ສະນັ້ນ ຢາກຈະໜູນໃຈພີ່ນ້ອງໃນພະຄຳຂອງພະເຈົ້າຕົວນີ້ເນາະ, ໃຫ້ເຮົາຂອບຄຸນພະເຈົ້າ ເມື່ອເຮົາໄດ້ຮັບຄວາມຮັກຈາກພະເຈົ້າ. ພະເຈົ້າຈະຊ່ວຍເຫຼືອເຮົາຍາມເມື່ອເຮົາທຸກຍາກລຳບາກ. ບໍ່ແມ່ນມະນຸດຊ່ວຍເຮົາ, ມະນຸດຊ່ວຍເຮົາ, ແຕ່ພະເຈົ້າເປັນຜູ້ຈະສົ່ງມະນຸດມາດົນໃຈໃຫ້ກັບມະນຸດເຂົ້າມາຊ່ວຍເຮົາ. ບໍ່ແມ່ນພະເຈົ້າຈະສົ່ງມະນຸດມາຕົງໆ, ແຕ່ພະເຈົ້າຈະນຳພາຜູ້ໃດຜູ້ໜຶ່ງ, ນຳພາຄົນໃດຄົນໜຶ່ງມາເຖິງເຮົາ. ສະນັ້ນ ເມື່ອເຮົາກ້າຕັດສິນໃຈກັບພະເຈົ້າ, ກ້າທີ່ຈະເດີນກັບພະເຈົ້າ, ພະເຈົ້າຮັບຮອງຊີວິດຂອງເຮົາ. ເອເມນບໍ່ພີ່ນ້ອງ? ຂອບຄຸນພະເຈົ້າເນາະ. ຂອບຄຸນພະເຈົ້າທີ່ເຮົາໄດ້ຮັບຄວາມຮັກຈາກພະເຈົ້າ. ອັນນັ້ນ ເຮົາຈະເຂົ້າສູ່ປະການທີສາມ. ປະການທີສາມກໍຄືຄວາມສາມັກຄີກັນ. ຄວາມສາມັກຄີໃນຄຣິສຕະຈັກເຮົາສຳຄັນທີ່ສຸດກໍຄືຄວາມສາມັກຄີ. ຖ້າຄຣິສຕະຈັກໃດທີ່ບໍ່ມີຄວາມສາມັກຄີ, ບໍ່ມີຄວາມຮັກ, ບໍ່ມີຄວາມເຊື່ອ, ຄຣິສຕະຈັກນັ້ນຈະເປັນໄດ້ ອັນນີ້ຂ້ານ້ອຍຢາກຈະໜູນໃຈພີ່ນ້ອງໃນຄວາມສາມັກຄີເນາະ. ຄວາມສາມັກຄີນີ້ແມ່ນຫຍັງພີ່ນ້ອງ? ຄວາມສາມັກຄີກໍຄືການເຕົ້າໂຮມກັນເປັນກຸ່ມເປັນກ້ອນ, ເປັນນ້ຳໜຶ່ງໃຈດຽວກັນ. ກິດຈະກຳທີ່ສຳຄັນທີ່ສຸດຄືການຄວາມສາມັກຄີ. ຖ້າເຮົາແບ່ງແຍກກັນເນາະ ບຸລຸດກໍໄປທາງບຸລຸດ ສະຕີກໍໄປທາງສະຕີ ຄົນໜຸ່ມກໍໄປທາງຄົນໜຸ່ມ ເດັກນ້ອຍ ຫຼານນ້ອຍກໍໄປທາງຫຼານນ້ອຍ ມັນຈະເປັນອະໄລເກີດຂຶ້ນ? ຈະວຸ່ນວາຍກັນ. ເມື່ອເຮົາໂຮມກັນເປັນກຸ່ມເປັນກ້ອນ ເປັນນ້ຳໜຶ່ງໃຈດຽວກັນ ຄຣິສຕະຈັກຂອງເຮົາຈະຈະເລີນຂຶ້ນ. ເຮົາບໍ່ລົງມືເຮັດ ແລ້ວໃຜຊິເຮັດ? ເຮົາຢູ່ທີ່ນີ້ຈະພ້ອມກັນເປັນອັນໜຶ່ງອັນດຽວກັນ ເພື່ອຈະພັດທະນາ ເພື່ອຈະສ້າງສາຄຣິສຕະຈັກຂອງເຮົາໃຫ້ຈະເລີນຂຶ້ນ ຮ່ວມກັນເປັນອັນໜຶ່ງອັນດຽວ ເພື່ອຮັບໃຊ້ພະເຈົ້າ ເພື່ອພັນທະກິດຂອງພະເຈົ້າຈະຈະເລີນຂຶ້ນເນາະ. ສະນັ້ນກໍຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າ ການທີ່ເຮົາດຳເນີນຊີວິດຢູ່ນີ້ເນາະ ເຮົາອາດຈະເຈີອຸປະສັກບັນຫາມາກມາຍ ແຕ່ວ່າເມື່ອເຮົາຢູ່ໂຮມກັນ ເຮົາຄອຍຜັກດັນກັນ ເຮົາຄອຍໜູນໃຈກັນ ບັນຫານັ້ນກໍຄ່ອຍໆຫຼຸດໄປ. ສະນັ້ນ ເມື່ອເຮົາຂາດການໜູນໃຈກັນ ຂາດການຜັກດັນ ຂາດການທີ່ຈະປຶກສາກັນ ຂາດການທຳ ຄຣິສຕະຈັກຂອງເຮົາຈະລົ້ມເຫຼວ. ສະນັ້ນ ເປັນສິ່ງທີ່ສຳຄັນທີ່ເຮົາຈະຮ່ວມກັນເປັນອັນໜຶ່ງອັນດຽວກັນ. ສະມາຊິກຂອງເຮົາທຸກໆຄົນຈະເປັນອັນໜຶ່ງອັນດຽວກັນ ຈະເປັນທີ່ໜູນໃຈຊຶ່ງກັນແລະກັນ ເປັນກຳລັງໃຫ້ແກ່ກັນແລະກັນ. ທຸກຄົນກໍບໍ່ແມ່ນເປັນເຈົ້າຂອງ ພະເຈົ້າຊົງເປັນເຈົ້າຂອງໃນຊີວິດຂອງເຮົາ. ເມື່ອເຮົາມີຊີວິດຢູ່ ເຮົາຮ່ວມກັນເປັນອັນໜຶ່ງອັນດຽວກັນ ເພື່ອຈະຮັບໃຊ້ງານຂອງອົງພະຜູ້ເປັນເຈົ້າ ໃຫ້ງານຂອງພະເຈົ້າຈະຈະເລີນຂຶ້ນ ໃຫ້ງານຂອງພະເຈົ້າຈະພັດທະນາຂຶ້ນ. ສະນັ້ນ ເມື່ອເຮົາຢາກໃຫ້ຄຣິສຕະຈັກຂອງເຮົາພັດທະນາ ເຮົາຕ້ອງໂຮມກັນ ເຮົາຕ້ອງສາມັກຄີກັນ ເຮົາຕ້ອງເປັນນ້ຳໜຶ່ງໃຈດຽວກັນ. ໃນພະຄຳພີເພງສັນລະເສີນເນາະ ເພງສັນລະເສີນບົດທີ 133 ຂໍ້ 1 ກ່າວວ່າ ເປັນການດີແທ້ໆ ຊ່າງຈິດໃຈດີ ທີ່ປະຊາຊົນຂອງພະເຈົ້າຢູ່ຮ່ວມກັນ ດ້ວຍຄວາມເປັນນ້ຳໜຶ່ງໃຈດຽວກັນ. ອັນນີ້ກໍຄືກະສັດດາວິດເປັນຄົນຂຽນເນາະ ເພງສັນລະເສີນ. ເປັນການດີແທ້ໆ ຊ່າງສຸກໃຈຍິ່ງທີ່ປະຊາຊົນຂອງພະເຈົ້າ ປະຊາຊົນຂອງພະເຈົ້າຄືຜູ້ໃດ? ກໍຄືຜູ້ທີ່ເຊື່ອເນາະ ກໍຄືຜູ້ທີ່ເຊື່ອທຸກໆຄົນ. ປະຊາຊົນຂອງພະເຈົ້າມາໂຮມກັນເປັນອັນໜຶ່ງອັນດຽວກັນ. ອັນນີ້ກໍຄືຜູ້ທີ່ເຊື່ອເນາະ ເຮົາທຸກໆຄົນຈະໂຮມກັນເປັນອັນໜຶ່ງອັນດຽວກັນ ເປັນນ້ຳໜຶ່ງໃຈດຽວກັນ ເປັນຈິດໃຈອັນດຽວກັນ ເພື່ອຈະພັດທະນາຄຣິສຕະຈັກຂອງເຮົາ ເພື່ອຈະພັດທະນາບ້ານເມືອງຂອງເຮົາ ແລະ ຄອບຄົວຂອງເຮົາ. ສະນັ້ນ ດາວິດກ່າວວ່າ ຄວາມເປັນນ້ຳໜຶ່ງໃຈດຽວກັນນັ້ນ ຊ່າງໜ້າຊື່ນຊົມ ແລະ ລ້ຳຄ່າ. ການທີ່ເຮົາເປັນນ້ຳໜຶ່ງໃຈດຽວກັນນັ້ນ ໜ້າຊື່ນຊົມ ແລະ ລ້ຳຄ່າ ມີຄ່າທີ່ສຸດ ພີ່ນ້ອງ. ຫຼາຍຄົນທີ່ທາງບ້ານທາງເມືອງເນາະ ຈະມີການແບ່ງແຍກກັນຕ່າງໆ ຂາດຄວາມສາມັກຄີ ຂາດຄວາມຮັກ. ເມື່ອຄຣິສຕະຈັກຂອງເຮົາ ກັບມາຄຣິສຕະຈັກຂອງເຮົາ ມີຄວາມຮັກ ມີຄວາມສາມັກຄີກັນ ຄຣິສຕະຈັກຂອງເຮົາກໍຈະຈະເລີນຂຶ້ນ. ເໝືອນກັບກະສັດດາວິດກ່າວວ່າ ຄວາມເປັນນ້ຳໜຶ່ງໃຈດຽວກັນນັ້ນ ໜ້າຊື່ນຊົມ ແລະ ລ້ຳຄ່າທີ່ສຸດ ມີຄ່າທີ່ສຸດ ເມື່ອເຮົາມີຄວາມສາມັກຄີກັນ ມີຄວາມນ້ຳໜຶ່ງໃຈດຽວກັນ. ແຕ່ດຽວນີ້ເນາະ ໜ້າເສຍດາຍທີ່ສຸດທີ່ຄຣິສຕະຈັກບໍ່ເປັນນ້ຳໜຶ່ງໃຈດຽວກັນ. ຄຣິສຕະຈັກບໍ່ເປັນນ້ຳໜຶ່ງໃຈດຽວກັນ ມີຫຼາຍບ່ອນຫຼາຍທີ່ບໍ່ມີນ້ຳໜຶ່ງໃຈດຽວກັນ. ແຕ່ລະຄົນກໍມີຄວາມຄິດເຫັນແຕກຕ່າງກັນ. ແຕ່ລະຄົນກໍ ໃຜມີໄອເດຍແບບນີ້ ເຈົ້າມີໄອເດຍແບບນີ້ ແລ້ວແນວໃດມັນຈະເຂົ້າກັນ ແລ້ວແນວໃດຈະເປັນອັນໜຶ່ງດຽວກັນ ແນວໃດໂລກເຮົາຈະພັດທະນາ ແນວໃດຄຣິສຕະຈັກເຮົາຈະພັດທະນາ. ເມື່ອເຮົາພັດທະນາ ກໍຕ້ອງເມື່ອເຮົາມີອັນໜຶ່ງອັນດຽວກັນ. ສະນັ້ນ ຄວາມເປັນນ້ຳໜຶ່ງໃຈດຽວກັນນັ້ນເປັນສິ່ງທີ່ສຳຄັນ ເນື່ອງຈາກເຮັດໃຫ້ຄຣິສຕະຈັກຂອງເຮົາເປັນແບບຢ່າງ ເຮັດໃຫ້ເຮົາຈະຮ່ວມກັນເປັນພະກາຍດຽວ ກໍຄືເຮົາເຊື່ອໃນພະເຢຊູ ຄືເຊື່ອພະກາຍຂອງພະເຢຊູ. ເມື່ອເຮົາສິນມະຫາສະໜິດເນາະ ເຂົ້າຈີ່ກໍໝາຍເຖິງພະກາຍຂອງພະເຢຊູ ນ້ຳອະງຸ່ນກໍໝາຍເຖິງເລືອດຂອງພະເຢຊູທີ່ເສຍສະຫຼະເພື່ອເຮົາ. ສະນັ້ນ ເຮົາເປັນເນື້ອດຽວກັນ ເປັນພະກາຍອັນດຽວກັນ ຮ່ວມຄວາມເຊື່ອອັນດຽວກັນ ເພື່ອພັດ ເລັດ ແລະ ເຮັດສຳລັບຂ້າພະເຈົ້າ. ສະນັ້ນ ຂອບຄຸນ